ເຮົາກໍມາໃຫ້ພີ່ນ້ອງເບິ່ງເນາະ ຣີວິວອ້ອມຮອບວັດ ວັດກາງບ້ານໜອງປີງ ຖືວ່າເພິ່ນປະຕິສັງຂອນໃໝ່ໝົດ ນັບແຕ່ປະຕູໂຂງນ້ອຍ ປະຕູໂຂງໃຫຍ່ ແລ້ວກະກຳແພງວັດເນາະ ຖືວ່າຈຳພວກນີ້ແຫຼະສຳເລັດຢູ່ໃນ 100 ສ່ວນ 100 ລະ. ຣີວິວອ້ອມຮອບວັດກາງບ້ານໜອງປີງ ເມືອງຍຳມະລາດ ແຂວງຄຳມ່ວນ ພີ່ນ້ອງ. ເອົາ ແມ່ຄົວໂຮງທານອັນນີ້ ສະບາຍດີ. ບໍ່ມີເດີ. ນາ ອັນນີ້ ເຈົ້າມາເອົາ ເອົາ ອັນນີ້ກໍແມ່ນຣີວິວອ້ອມຮອບຂອງວັດເນາະ ພາຍຫຼັງເຈົ້າອະທິການວັດເພິ່ນມາຢູ່ໃໝ່ ເພິ່ນກໍໄດ້ປະຕິຮູບປະຕິສັງຂອນໝົດ ນັບແຕ່ປະຕູໂຂງ ກຳແພງວັດ ປະຕູໂຂງນ້ອຍ ປະຕູໂຂງໃຫຍ່ ຖືວ່າໂດຍສີມືຂອງເຈົ້າອະທິການວັດ ແລ້ວກະຊາວບ້ານພ້ອມຈິດພ້ອມໃຈດຽວເຮັດ ບໍ່ໄດ້ຈ້າງນາຍຊ່າງ ແມ່ນເຮັດເອງທັງໝົດ ອີ່ຫຍັງກໍດີ. ນີ້ ໜ້າອາຈານວ່າຊິກແພັກນີ້ ກໍບໍ່ແມ່ນມາຈາກໂຮງງານໃດເນາະ ເຮັດເອງ ກໍຖືວ່າສົມຄວນ ຜົນງານຂອງເພິ່ນ. ປະຕູໂຂງນ້ອຍ ປະຕູໂຂງໃຫຍ່ ຫໍກອງ ແມ່ນສີໄມ້ລາຍມືຂອງພະອາຈານໂນວາ. ໂປງເນາະ ໂປງອັນນີ້ກໍໂປງເກົ່າແກ່ ກໍມີອາຍຸບໍ່ຕ່ຳກວ່າ 100 ປີ ໂປງນີ້ກໍໄດ້ ບໍ່ແມ່ນທຳມະດາພີ່ນ້ອງ. ສິມກໍແມ່ນໄດ້ປະຕິສັງຂອນໃໝ່ ເພິ່ນໄດ້ເຮັດກວມສິມເກົ່າເລີຍ. ມື້ນີ້ແຫຼະຈະຍົກຍອດເສົາຟ້າຂຶ້ນສູ່ສິມເນາະ ເພາະສິມເກົ່າໄດ້ຊຸດໂຊມໄປແລ້ວ. ອັນນີ້ລະແມ່ນເຂົາເອີ້ນວ່າສີນາເນາະ ສີນາຂອງສິມເກົ່າ ສະໄໝໂບລານ ເພິ່ນໄດ້ປົດລົງມາປະໄວ້ຢູ່ນີ້ວ່າຊັ້ນຊະ ເອົາໄວ້ໃຫ້ລຸ້ນລູກລຸ້ນຫຼານແຂກເຂົ້າມາເບິ່ງມາຊົມ. ອັນອື່ນລະບໍ່ມີລະ ຮ່ອງຮອຍ ຍັງແຕ່ສີນາສິມນີ້ເພິ່ນປົດລົງມາເຮັດໂດຍໄມ້ ສິມເກົ່ານີ້ກໍວ່າປະມານຢ້ານບໍ່ຕ່ຳກວ່າ 200 ປີຂຶ້ນເມືອ ຕັ້ງແຕ່ຄາວຕັ້ງວັດວ່າຊັ້ນຊະ. ອັນນີ້ກໍເພິ່ນກະກຽມເນາະ ໃສ່ ແລ້ວກໍຖົງເງິນຖົງທອງວ່າຊັ້ນຊະ ມັດໃສ່ເຊືອກທີ່ວ່າຊັກຍອດເສົາຟ້າຂຶ້ນ ໃນການຊັກຂອງເພິ່ນລະເຮັດອັນນີ້ ຖົງເງິນຖົງທອງຊ້ອນໃສ່ ບໍ່ໄດ້ເອົາໃບຄູນໃບຍໍມັດໃສ່ນະ ວ່າໃສ່